ມັນມີຢ່າງໜ້ອຍສີ່ຄວາມເຊື່ອຜິດໆທົ່ວໄປກ່ຽວກັບສຸຂະພາບຈິດ. ຄວາມເຊື່ອຜິດທີໜຶ່ງ, ສິ່ງທ້າທາຍດ້ານສຸຂະພາບຈິດເປັນສັນຍານຂອງຄວາມອ່ອນແອ. ບາງຄົນເຊື່ອວ່າຖ້າເຈົ້າເຂັ້ມແຂງຂຶ້ນ, ເຈົ້າຈະບໍ່ມີບັນຫາສຸຂະພາບຈິດ. ໃນຄວາມເປັນຈິງ, ການປະເຊີນໜ້າກັບສິ່ງທ້າທາຍທາງດ້ານສຸຂະພາບຈິດບໍ່ມີຫຍັງກ່ຽວຂ້ອງກັບຄວາມອ່ອນແອ. ຄວາມຈິງທີ່ວ່າຄົນເຮົາສູ້ຕໍ່ໄປເຖິງວ່າພວກເຂົາຈະພົບການດີ້ນລົນ ໄດ້ສະແດງໃຫ້ເຫັນເຖິງລະດັບຂອງຄວາມເຂັ້ມແຂງ ແລະ ຄວາມຍືດຫຍຸ່ນ, ເຊິ່ງມັນມັກຈະໃຫຍ່ກວ່າຜູ້ທີ່ບໍ່ໄດ້ປະສົບກັບສິ່ງທ້າທາຍດ້ານສຸຂະພາບຈິດ. ຄວາມເຊື່ອຜິດທີສອງ, ຄົນທີ່ປະສົບຄວາມສຳເລັດ ແລະ ມີໝູ່ເພື່ອນຫຼາຍຄົນຈະບໍ່ມີບັນຫາສຸຂະພາບຈິດ, ເພາະພວກເຂົາບໍ່ມີສິ່ງໃດທີ່ເຮັດໃຫ້ພວກເຂົາທຸກໃຈ. ຄວາມຈິງແມ່ນ, ບັນຫາສຸຂະພາບຈິດສາມາດສົ່ງຜົນກະທົບຕໍ່ທຸກຄົນ, ບໍ່ວ່າພວກເຂົາຈະປະສົບຄວາມສຳເລັດ ຫຼື ຈະມີສັງຄົມກວ້າງຂວາງກໍຕາມ. ຫຼາຍຄົນທີ່ເຮົາຄິດວ່າມີຄວາມສຸກ ແລະ ປະສົບຄວາມສຳເລັດ ອາດຈະຍັງກຳລັງສູ້ຮົບພາຍໃນທີ່ຄົນອື່ນເບິ່ງບໍ່ເຫັນກໍເປັນໄດ້. ຄວາມເຊື່ອຜິດທີສາມ, ບາງຄົນມີພູມຕ້ານທານກັບບັນຫາສຸຂະພາບຈິດ. ໃນຄວາມເປັນຈິງ, ບໍ່ມີໃຜມີພູມຕ້ານທານກັບບັນຫາສຸຂະພາບຈິດ. ທຸກຄົນສາມາດຕົກເປັນເຫຍື່ອຂອງບັນຫາສຸຂະພາບຈິດທີ່ເກີດມາຈາກເຫດການທີ່ຍາກລຳບາກໃນຊີວິດ ເຊັ່ນ ການສູນເສຍຄົນທີ່ຮັກ, ການບາດເຈັບສາຫັດ ຫຼື ການວ່າງງານ. ໂດຍບໍ່ມີການສະໜັບສະໜູນທີ່ເໝາະສົມ, ເຖິງແມ່ນວ່າບັນຫາມັນຈະນ້ອຍໆ ກໍສາມາດກາຍເປັນບັນຫາສຸຂະພາບຈິດທີ່ຮ້າຍແຮງໄດ້. ຄວາມເຊື່ອຜິດທີສີ່, ການມີສິ່ງທ້າທາຍດ້ານສຸຂະພາບຈິດ ໝາຍຄວາມວ່າເຈົ້າເປັນບ້າ. ເຖິງວ່າຈະມີຫຼາຍຄົນຄິດເຊັ່ນນີ້, ບຸກຄົນທີ່ມີບັນຫາສຸຂະພາບຈິດສ່ວນຫຼາຍແມ່ນບໍ່ໄດ້ເປັນບ້າ, ຄາດເດົາບໍ່ໄດ້ ຫຼື ບໍ່ສາມາດຄວບຄຸມໄດ້. ພວກເຂົາພຽງແຕ່ຮັບມືກັບຄວາມຄຽດ, ຄວາມກົດດັນ, ຄວາມກັງວົນ ແລະ ຄວາມຊຶມເສົ້າຄືກັນກັບຄົນອື່ນໆ. ທ່ານກຳລັງປະສົບກັບຄວາມຮູ້ສຶກທີ່ທຸກໃຈໃນຕອນນີ້ບໍ່? ພະເຢຊູເຊີນທ່ານທັງຫຼາຍໂດຍກ່າວວ່າ, ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, ຈົ່ງມາຫາເຮົາ ແລະ ເຮົາຈະໃຫ້ພວກເຈົ້າໄດ້ຮັບຄວາມເຊົາເມື່ອຍ. ບໍ່ວ່າທ່ານຈະປະສົບກັບການທ້າທາຍອັນໃດກໍຕາມ, ທ່ານສາມາດພົບຄວາມຫວັງ ແລະ ຄວາມເຂັ້ມແຂງໃນພະເຢຊູໄດ້. ພະເຢຊູຢູ່ທີ່ນີ້ເພື່ອທ່ານ, ພ້ອມທີ່ຈະໃຫ້ການປອບໂຍນ ແລະ ສະໜັບສະໜູນທ່ານ. ເປັນຫຍັງທ່ານຈຶ່ງບໍ່ເຂົ້າມາຫາພະເຢຊູໃນມື້ນີ້ ແລະ ປະສົບກັບສັນຕິສຸກທີ່ພະອົງຈະມອບໃຫ້? ຂໍພະເຈົ້າອວຍພອນ.